ນີ້ໃບມັນທ່ານຜູ້ຊົມ ໃບຢາທີ່ເຂົາເຈົ້າເອົາໄປຍ່າງນະ ຫຼັງຈາກເຂົາເຈົ້າເກັບມາແຕ່ຕົ້ນນະ. ເຈົ້າຕຳຄູ່ມື້ບໍ່? ຄູ່ມື້ເອີຍ. ໂອ້ ຖ້າໃຫ້ເຂົາບໍ່ນີ້? ຖາກບົງ ເດ້ໆ ມັນດຳ. ໂອ້ ມັນເປັນຢາທີ່ບໍ່ມີສານເຄມີເນາະ. ຢາປູກຕາມທຳມະຊາດ ແລ້ວກະ ສະບາຍດີທ່ານຜູ້ຊົມ ມື້ນີ້ບ່າວສົມບູນຢູ່ທີ່ຊົນນະບົດລາວທ່ານຜູ້ຊົມ. ຢູ່ທາງຫຼັງນີ້ແມ່ນເຮືອນຂອງບ່າວສົມບູນເອງທ່ານຜູ້ຊົມ. ບ່າວສົມບູນຊິພາທ່ານຜູ້ຊົມຍ່າງເຂົ້າໄປໃນບ້ານ ຍ່າງເຂົ້າເບິ່ງ ນີ້ທາງຫຼັງບ່າວສົມບູນນີ້ແມ່ນບ້ານນາທ່ານຜູ້ຊົມ. ອາກາດຊ່ວງນີ້ກະໜາວໆເດ້ ເດືອນນີ້ເປັນເດືອນ 5 ແລ້ວທ່ານຜູ້ຊົມ ແຕ່ວ່າອາກາດຍັງໜາວຢູ່. ຈັ່ງຊັ້ນແຫຼະ ບ່າວສົມບູນຊິພາທ່ານຜູ້ຊົມເຂົ້າໄປເບິ່ງວິຖີຊີວິດຂອງຊົນເຜົ່າບລູທ່ານຜູ້ຊົມ. ກ່ອນຊິເຂົ້າໄປໃນບ້ານນະ ບ່າວສົມບູນກໍຊິຖ່າຍເຮືອນຂອງບ່າວສົມບູນໃຫ້ທ່ານຜູ້ຊົມເບິ່ງກ່ອນນະ. ອັນນີ້ແມ່ນເຮືອນຂອງບ່າວສົມບູນເອງເດີທ່ານຜູ້ຊົມເດີ. ບ່າວສົມບູນໄດ້ມາສ້າງສາຄອບຄົວຢູ່ເຂດນີ້ນະ. ບ່າວສົມບູນກໍປູກເຮືອນຢູ່ແຄມປ່າທ່ານຜູ້ຊົມ ຫ່າງອອກຈາກບ້ານອອກມາກໍປະມານ 1 ກິໂລແມັດນີ້ແຫຼະ. ຕື່ນມາແຕ່ລະເຊົ້າ ແຕ່ລະເຊົ້ານີ້ຈະໄດ້ຍິນສຽງນົກ ສຽງໜູ ສຽງຮ້ອງສະໜັ່ນຫວັ່ນໄຫວຢູ່ ຄັນວ່າຕື່ນມາຍາມເຊົ້ານະທ່ານຜູ້ຊົມ. ຢູ່ກັບທຳມະຊາດອີ່ຫຼີເດ້ ບ່າວສົມບູນ. ຍາມເຊົ້າແບບນີ້ນະ ຕື່ນມາກໍໄດ້ຍິນແຕ່ສຽງນົກສຽງໜູຮ້ອງຢູ່ອ້ອມຂ້າງເຮືອນນີ້. ແຕ່ຕອນນີ້ກະເຂົາເຈົ້າມາຖາງປ່າເຮັດໄຮ່ໃນທາງນີ້ ກະນົກໜູກະບໍ່ຄ່ອຍມາໃກ້ເຮືອນປານໃດນະທ່ານຜູ້ຊົມ. ແຕ່ກ່ອນນີ້ ໂອ້ ຂອບເຂດນີ້ນະ ເຂົາເຈົ້າບໍ່ທັນຖາງ ຕື່ນມາຍາມເຊົ້າຈະໄດ້ຍິນສຽງນົກເປັນສະໜັ່ນເດ້ ຢູ່ໃນເຮືອນຂອງບ່າວສົມບູນ. ເອົາ ຈັ່ງຊັ້ນແຫຼະ ເພື່ອບໍ່ເປັນການເສຍເວລາ ບ່າວສົມບູນຈະພາທ່ານຜູ້ຊົມເຂົ້າໄປເບິ່ງໃນບ້ານເລີຍທ່ານຜູ້ຊົມ ວ່າເຂົາເຈົ້າເຮັດອີ່ຫຍັງແດ່ຍາມເຊົ້າມື້ນີ້ນະ. ຍາມເຊົ້າໆ ຊິອາກາດດີໆເດ້ທ່ານຜູ້ຊົມເດ້. ອາກາດດີ ອາກາດເຢັນ ດີຈົນວ່າ ດີຈົນໜາວນະທ່ານຜູ້ຊົມ. ຊ່ວງນີ້ນະ ເຖິງວ່າຊິເປັນລະດູຮ້ອນຂອງຫຼາຍໆພາກ ຫຼາຍໆເຂດກໍຢ່າ ແຕ່ວ່າມາເຂດນີ້ນະ ອຸນຫະພູມປົກກະຕິທ່ານຜູ້ຊົມ ອຸນຫະພູມຈະເປັນແບບໜາວຕະຫຼອດປີນະ ຄືຊ່ວງນີ້ເນາະ ເປັນເດືອນ 4 ນະທ່ານຜູ້ຊົມ ເດືອນ 4 ເດືອນເມສານະ ເດືອນເມສາກະຕົກວັນທີ 8 ແລ້ວມື້ນີ້ທ່ານຜູ້ຊົມ ວັນທີ 8 ແລ້ວ ອາກາດນີ້ນະ ຍັງໜາວຢູ່ ຍັງອີກບໍ່ພໍເທົ່າໃດມື້ກໍຈະເປັນສົງການແລ້ວທ່ານຜູ້ຊົມ. ແຕ່ວ່າອາກາດນີ້ໜາວ ບໍ່ຄືຂອບເຂດອື່ນເດ້ທ່ານຜູ້ຊົມເດ້. ແຕ່ຖ້າວິດຊ່ວງນີ້ໄປອີກ ວິດຫຼັງສົງການໄປປະມານທີ 20 ຝົນກໍຈະຕົກແລ້ວເດ້ທ່ານຜູ້ຊົມ ຕົກກໍຈະຕົກແກ່ຍາວຈົນຮອດເດືອນ 11 ແລ້ວກໍຈະເຂົ້າລະດູໜາວເລີຍບາດນີ້. ສຳລັບອາກາດເຂດນີ້ນະ ມັນເປັນເຂດທີ່ມີຄວາມສູງ ແລ້ວກະມີທຳມະຊາດທີ່ຍັງຄົງຄວາມອຸດົມສົມບູນຢູ່ຫັ້ນນະທ່ານຜູ້ຊົມ ກໍເລີຍເຮັດໃຫ້ອາກາດໜາວ ແລ້ວກະປະລິມານນ້ຳຝົນນັ້ນຫຼາຍ ຫຼາຍກວ່າເຂດອື່ນນະ. ລ້າງຫຍັງອັນນີ້? ຫຶ? ຢາກະບັງ ຢາກະບັງ. ໂອ້ ພໍດີຜິງໄຟເລີຍເນາະ ອາກາດມັນໜາວ. ເດືອນນີ້ເປັນເດືອນ 5 ເດີທ່ານຜູ້ຊົມເອີຍ. ເດືອນ 5 ລາວ ຖືວ່າເປັນເດືອນ 4 ສາກົນ. ອາກາດເຂດນີ້ຍັງໜາວຢູ່. ໃຫ້ມັນເພິ່ນຍ່າງຢາກະບັ້ງເດ້. ຢາປູກເອງບໍ່? ປູກເອງ. ປູກເອງແລ້ວເຮັດແນວໃດມາໃສ່ກະບັ້ງນີ້? ຫຶ? ຕຳກ່ອນ. ຕຳໃຫ້ມັນມົນ. ນີ້ໆ ຕຳມົນໆ ແລ້ວຍັດໃສ່ກະບັ້ງໃຫ້ມັນເຕັມບໍ່? ເຜົາໃຫ້ມັນໄໝ້ບໍ່? ເຜົາໃຫ້ ຮະ? ເຜົາໃຫ້ມັນແຫ້ງ. ເຜົາໃຫ້ແຫ້ງຊື່ໆ. ມາສູບບໍ່ບາດນີ້? ສູບ. ສູບແລ້ວມັນຫອມ. ສູບໃຫ້ມັນຫອມ. ເຮົາສູບດິບໂລດບໍ່ໄດ້ບໍ່? ບໍ່ໄດ້ເອີຍ ສູບດິບ. ເປັນຈັ່ງໃດບໍ່ໄດ້? ບໍ່ໄດ້ ມັນບໍ່ຫອມເດ້. ບໍ່? ປີນເບິ່ງດູ ໃຫ້ມັນໄໝ້ແຮງບໍ່? ໃຫ້ມັນໄໝ້. ຫຼືວ່າສ່ຳໃດ? ສ່ຳດຳໆນີ້? ໂຕດຳໆນີ້ມັນແຮງຄັກສູບ. ໂຕດຳນີ້ໄດ້ແລ້ວແມ່ນບໍ່ນີ້? ໂຕນີ້ໄດ້ເລີຍ. ມັນແຮງນີ້. ໂທ້ ອັນນີ້ມັນຢາສູບ ເດ້ໆ. ມັນດຳ. ໂອ້ ມັນເປັນຢາທີ່ບໍ່ມີສານເຄມີເນາະ. ຢາປູກຕາມທຳມະຊາດ ແລ້ວກະ ຢາປູກເອງທຳມະຊາດ. ຕຳໆ ຍັດໃສ່ກະບັ້ງ ເຜົາ ເຜົາອາໄສໃຫ້ມັນແຫ້ງ ໃຫ້ມັນຫອມ ທ່ານຜູ້ຊົມເອີຍ. ອັນນີ້ແມ່ນຢາສູບ ທີ່ເຂົາເຈົ້າປູກຕາມພື້ນບ້ານຂອງເຂົາເຈົ້າເອງ. ເບິ່ງບໍ່ເຫັນແສງແດດເລີຍທ່ານຜູ້ຊົມ. ໂອ້ ຄຶ້ມເບິດມື້. ທ່ານຜູ້ຊົມ ອັນນີ້ແມ່ນສິນຄ້າຕາມລະດູການ. ຖ້າເປັນລະດູແລ້ງນະ ສິນຄ້າໃນບ້ານເຂົາເຈົ້າກໍສ່ວນໃຫຍ່ກໍຈະເປັນແບບນີ້ແຫຼະ ເປືອກຢາງບົງທ່ານຜູ້ຊົມ. ນອກຈາກເປືອກຢາງບົງແລ້ວກໍແຂມ, ນອກຈາກແຂມແລ້ວກໍມີອີກ ເຄືອອີ່ຫຍັງລະ ເຄືອດອກເຜິ້ງທີ່ເຈົ້າຫາມາແຕ່ພູ. ແຕ່ວ່າຫຼັກໆແມ່ນເປືອກຢາງບົງອະທ່ານຜູ້ຊົມ, ມັນຈະມີຫຼາຍເຂດນີ້ນະ. ຖ້າຕົກແລ້ງມັນຂາຍຢາງບົງເບິດປີເລີຍນະ. ກິໂລໜຶ່ງປະມານ 5,000 ກີບ ຂາຍຢູ່ບ້ານ. ຖ້າໄປຫວຽດກະກິໂລໜຶ່ງ 8,000 ກີບທ່ານຜູ້ຊົມ, ໂຕໜຶ່ງກະ 8 ລ້ານ 8 ລ້ານ ອັນຕົກເປັນເງິນບາດກະໝື່ນກວ່າບາດ ໝື່ນປາຍນະທ່ານຜູ້ຊົມ. ຫື? ຖ່າຍໃຫ້ເຂົາບໍ່ນີ້? ຖາກບົງ ຖ່າຍໃຫ້ເຂົາບໍ່? ໂອ້ ມາລະອຸ້ຍ ເຂົາຈ້າງແປ້ງນົວ. ກໍຮຽກວ່າຂອງເຈົ້າເອງ. ຄັນຂອງເຈົ້າໄດ້ເງິນຫຼາຍແລ້ວເນາະ. ຄັນຂອງເຈົ້າໄດ້ເງິນຫຼາຍເອີຍ ຂອງເຮົາ. ໂລເທົ່າໃດດຽວນີ້? 5,000. ຂາຍຢູ່ບ້ານບໍ່ 5,000? ຢູ່ກະປາຍ 8,000 ບໍ່? ເຈົ້າຄືບໍ່ໄປຫາຢູ່ປ່າມາຂາຍຖາກເອົາວະ? ເອົາຢູ່ປ່າພຸ້ນນະ. ໂອ້ຍ ຂີ້ຄ້ານ ທາງຫາຍບໍ່ໝົດ. ເຈົ້າເອງ. ກໍຮຽກວ່າຂອງເຈົ້າເອງບໍ່ແມ່ນບໍ່? ກໍຮຽກວ່າຂອງເຈົ້າເອງ ຢາງບົງ. ບໍ່ເດ້ ຂອງເຈົ້າບໍ່ມີບໍ່? ບໍ່ມີ ໄດ້ເຮັດ. ແຕ່ວ່າມີ ກະໄຕເຮັດນີ້ ໄດ້ເຮັດເລີຍ. ຂາຍແລ້ວໄດ້ເງິນຫຼາຍ. ໂຕນີ້ນະແມ່ນລະບົບນ້ຳໃຊ້ເຂົາເຈົ້າເດ້ທ່ານຜູ້ຊົມ ເປັນລະບົບນ້ຳລິນ ນ້ຳລິນທີ່ເຂົາເຈົ້າຕໍ່ມາເທິງພູພຸ້ນແຫຼະ ສາມາດເຮັດນາໄດ້ ແລ້ວກະຊົມໃຊ້ໄດ້ຕະຫຼອດແລ້ງຕະຫຼອດຝົນ ກຸ້ມປີນະ ລະບົບນ້ຳລິນໂຕນີ້ທ່ານຜູ້ຊົມເອີຍ. ນີ້ຈະເປັນລະບົບທໍ່ແບບນີ້ນະ ທໍ່ແບບນີ້ນະ ເຂົາເຈົ້າຕໍ່ພຸ້ນ ມາແຕ່ພູພຸ້ນ ທ່ານຜູ້ຊົມ ພູໂຕນັ້ນພຸ້ນ ເພາະມັນມີຫ້ວຍເທິງພູນະ ຕໍ່ລົງມາ ແລ້ວກໍຕໍ່ເປັນຈຸດເປັນຈຸດໃນແຕ່ລະບ້ານນະ ຍ່ານເປັນຍ່ານນີ້. ນ້ຳນີ້ໃສຂະໜາດ ທັງໃສທັງເຢັນ. ທ່ານຜູ້ຊົມ ຍ່າງຫຍັງນະ? ຫຶ? ນີ້ບໍ່? ຍ່າງອັນບັງຢາ ບັງຢາສູບ. ເອີ. ໂອ້ ໄປເຮືອນໃດກໍເຫັນແຕ່ ເອີ ຍ່າງບັງຢາສູບເນາະ. ບໍ່ທັນໄດ້ບໍ່ສ່ຳນີ້? ຫຶ? ມັນຍັງເດີນແຮງ ຍ່າງດົນປານໃດນີ້ພໍ່ເຖົ້າ? ໂອ້ ຈົນມັນແຫ້ງຫັ້ນເລີຍ. ໂອ້ ບໍ່ມີກຳນົດດອກນີ້. ມັນແຫ້ງແລ້ວມັນຫອມບໍ່? ເອີ ຫອມ. ເຫັນແລ້ວເຂົາສູບມັນ ເຂົາບໍ່ໄດ້ຂາຍບໍ່? ເອີ ເຂົາເຮັດຂາຍ. ເອີ ຢານີ້ປູກເອງບໍ່ພໍ່ເຖົ້າ? ປູກເອງ. ມັນມີໃນມັນບໍ່? ເອີ ມີໃນມັນ. ໂອ້ ເບິ່ງ ຊິໃຫ້ທ່ານຜູ້ຊົມເບິ່ງຕົ້ນມັນກ່ອນ. ນີ້ໃບມັນທ່ານຜູ້ຊົມ ໃບຢາທີ່ເຂົາເຈົ້າເອົາໄປຍ່າງນະ ຫຼັງຈາກເຂົາເຈົ້າເກັບມາແຕ່ຕົ້ນນະ ເຂົາເຈົ້າກໍມາຕາກແຫ້ງກໍໄດ້ນີ້. ເຫັນບໍ່ນີ້ ໃບຢາສູບ ມາຕາກແຫ້ງ. ບາງຄົນກໍຂາຍໃຫ້ຫວຽດ ຫວຽດກໍເອົາເຂົ້າໄປຜະລິດເປັນຢາສູບ ເອົາເຂົ້າໂຮງງານ. ແຕ່ວ່າເຂົາເຈົ້າເອົາມາຕາກແຫ້ງ ປະໄວ້ ແລ້ວເຂົາເຈົ້າກໍໄປຂາງໄຟເພື່ອສູບເອງນະທ່ານຜູ້ຊົມ. ນີ້ແມ່ນໃບຢາສູບນະທ່ານຜູ້ຊົມເນາະ. ໃຜທີ່ບໍ່ທັນຮູ້ວ່າໃບຢາສູບເປັນຈັ່ງໃດ, ອັນນີ້ແຫຼະໃບຢາສູບທີ່ເຂົາເຈົ້າເອົາເຂົ້າໂຮງງານມາຜະລິດອອກມາເປັນຢາຊອງໃຫ້ເຮົາໄດ້ສູບນະ. ບາດເຮົາປູກ ຈັກເດືອນເຮົາປູກ ມັນຈັ່ງໄດ້ເກັບ? ໂອ້ ປະມານນັ້ນແຫຼະ ເຂົາປູກກໍເລີ່ມ ເຂົາເລີ່ມຫວ່ານແຕ່ ເດືອນ 6 ນີ້ບໍ່? ບໍ່ໄດ້ ເດືອນ 12 ນັ້ນ ເລີ່ມແຕ່ເດືອນ 12 ນີ້ເຂົາ ເອີ ເດືອນ 12 ຮອດເດືອນໃດ? ຮອດ ດຽວນີ້ກໍເດືອນໃດນີ້? ເດືອນ 4 ເດືອນ 4 ນີ້ກໍຮອດເດືອນ ເດືອນ 4 ເດືອນ 5 ລາວ ຊິເຂົ້າປີໃໝ່ນະ. ເອີ ແມ່ນແຫຼະ. ເໝາະສົມຢູ່ເນາະ ເພາະວ່າຍ່າງຢາສູບແລ້ວກໍຜິງໄຟນຳ ມັນໜາວເນາະ. ປີນີ້ພັດໜາວເດືອນ 5 ເນາະ ພໍ່ເຖົ້າເນາະ. ເອີ ແປກອີ່ຫຼີແຂນນີ້ ປີນີ້ ເດືອນ 5 ເອີ ເດືອນ 5 ຊິຮອດປີໃໝ່ສົງການແລ້ວ ຍັງໜາວຢູ່. ເອີ ຖືວ່າປູກນີ້ມີແຕ່ 3 ເດືອນບໍ່? ເອີ ຢາສູບ 3 ເດືອນ. ເອີ 3 ເດືອນແລ້ວ. ເອີ 3 ເດືອນ ເກັບມາຕາກແດດ. ເອີ ເກັບກູ້ມັນແລ້ວ ຫຼືມັນເອົາໃນມັນໄວ້ບໍ່? ເອົາໃນມັນໄວ້ ບັດມັນແກ່ແລ້ວຫັ້ນ. ເອີ ມັນຫວ່ານປີໜ້າອີກເນາະ. ເອີ ແລ້ວເອົາມາຍ່າງ ເອົາໄວ້ສູບ ຄືວ່າກຸ້ມປີເລີຍ. ເອີ ກຸ້ມປີ. ໃຜບໍ່ສູບກໍຂາຍ ຂາຍໃຫ້ຫວຽດເນາະ. ຂາຍ ຜູ້ກໍເຮັດຫຼາຍກໍເປັນທຸລະກິດ. ເອີ ອັນນີ້ກໍເປັນຊ່ວງເຊົ້າທ່ານຜູ້ຊົມເອີຍ ອາກາດກໍຍັງໜາວຍັງເຢັນຢູ່. ມາທາງນີ້ກໍລູກໃພ້ເພິ່ນກໍກຳລັງຕຳເຂົ້າທ່ານຜູ້ຊົມ. ຫຶ ບໍ່ມີໂຮງສີບໍ່ຢູ່ເຮືອນນີ້? ເອີ. ອ້າວ ຄືວ່າມີໄຟຢູ່? ເບິ່ງໂຮງສີມາ. ບໍ່ທັນໄດ້ຊື້ໂຮງສີບໍ່? ເອີ ເຈົ້າຕຳຄູ່ມື້ບໍ່? ຄູ່ມື້ເອີຍ. ໂອ້ ຈັກເທື່ອຜັດຈັ່ງແລ້ວນີ້ບໍ່? ຕຳຈັກເທື່ອ? ເອີ ອໍ ເຈົ້າຕຳຈັກເທື່ອຈັ່ງໄດ້ ຈຶ່ງພໍ? ສອງເທື່ອ. ສອງເທື່ອໜຶ່ງ ສອງເທື່ອລະຜັດແລ້ວເນາະ. ສຳລັບຊົນເຜົ່າບລູນີ້ແມ່ນ ກໍຈະໃຫ້ລູກໃພ້ໄດ້ຕຳເຂົ້າຕຳນ້ຳເດ້ທ່ານຜູ້ຊົມ. ແມ່ຍ່ານີ້ກໍສ່ວນຫຼາຍຈະບໍ່ໄດ້ເຮັດຫຍັງ ມີແຕ່ລູກໃພ້ຕຳເຂົ້າ. ຖ້າເຮືອນໃດບໍ່ມີໂຮງສີກໍເຊົ້າແລງກໍຕຳແບບນີ້ແຫຼະ. ຕອນເຊົ້າຕອນແລງ ຕອນເຊົ້າແລງ ບໍ່ວ່າຊິມີຈັກຄົນຢູ່ເຮືອນກໍຕ້ອງໄດ້ຕຳທຸກມື້ທຸກມື້ນະເຂົ້າ ເພາະວ່າໝ້າເດ້ທ່ານຜູ້ຊົມ. ເອົ້າ ທ່ານຜູ້ຊົມ ສຳລັບຄລິບນີ້ຂໍຝາກໄວ້ເທົ່ານີ້ເດີທ່ານຜູ້ຊົມເດີ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສົມບູນຕື່ມ. ຂໍຂອບໃຈທ່ານຜູ້ຊົມທີ່ຮັບຊົມຄລິບ. ຂໍຂອບໃຈ.